ເອົາ ເປີດຄລິບເປີດພາບມາພີ່ນ້ອງເນາະ ບາດນີ້ກະຢູ່ພີ້ແຫຼະ ບ້ານແກງໄຂ່ຄືເກົ່າພີ່ນ້ອງເນາະ ບ້ານນ້ອງຕົ້ນກ້າເພິ່ນ ມາພ້ອມກັບບັນຍາກາດຝົນຕົກເນາະ. ໂທ້ ວັນອາທິດພີ່ນ້ອງເນາະ ມື້ນີ້ ນ້ຳຄືອັ່ງຊີ້ລະບັດຕອນນີ້ເນາະ. ໂທ້ ເນາະ ຝົນຕົກເປິເປື້ອນບໍ່ນ້ອງຕົ້ນກ້າ? ໂດຍ ສະບາຍດີນ້ອງຊາຍເນາະ. ເອົາ ຕິດອາຕຶມກ່ອນເນາະ. ກີ້ນີ້ຝົນຕົກແຮງ. ແມ່ນນະ ຕົກແຕ່ເຊົ້າໆພຸ້ນຈົນບ່າຍ 2 ແລ້ວພີ່ນ້ອງເນາະ. ໂດຍ ຫາກະເມືອແຕ່ລວມ. ໄປລວມຢູ່ນີ້ບໍ່ເນາະ? ລວມຢູ່ໂບດ. ອໍ ໂບດຢູ່ນີ້ນີ້. ອໍ ໂດຍ ຖືວ່າອ້າຍກາຍຂຶ້ນໄປອັນເຫັນອັນນັ້ນຢູ່ ຊ່ວງຝົນຕົກຫະ ເຫັນຄົນຫຼາຍໆຢູ່ເນາະ. ໂດຍ ເພິ່ນລວມຢູ່ຫັ້ນເນາະ ເປັນໂບດຊະເນາະ ບ່ອນຫັ້ນເນາະ. ໂດຍ ຕອນແລກທາງອ້າຍຄິດວ່າບ້ານເຮືອນຄົນໃດ ບໍ່ແມ່ນເນາະ. ໂດຍ ເປັນໂບດຂອງຄຣິສຕຽນ. ເຈົ້າກໍໄປຢູ່ຫັ້ນບໍ່? ໂດຍ ເອົາເນາະ. ເປັນໃດມື້ນີ້ຟ້າຝົນຕົກ ເຮືອນຊານບ້ານຊ່ອງຮົ່ວອຶກທຶກ ຮົ່ວຢູ່ບໍ່? ໂດຍ ຮົ່ວ. ໂອ້ ພີ່ນ້ອງເນາະ. ເອົາ ກ່ອນອື່ນ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມາພ້ອມສາຍຟ້າສາຍຝົນອີກແລ້ວມື້ນີ້ເນາະ. ໜາວຢູ່ບໍ່? ໂດຍ ໜາວ. ສະແງດເນາະນ້ອງເນາະ. ໂດຍ ເອົາ ໃສອັນ ມັນຮົ່ວຢູ່ບໍ່ພໍ່ຕູ້? ໂອ້ ສະບາຍດີເດີພໍ່ຕູ້ແມ່ຕູ້ເດີ. ໂດຍ ໂດຍ ໂດຍເນາະ. ອໍ ໂຕ ເນາະ. ໂອ້ ອົດເອົາກ່ອນເນາະ ອີກຈັກໜ່ອຍ ຊິເລັ່ງລີບໃຫ້ໄວທີ່ສຸດເນາະ. ເອົາ ຄືວ່າມື້ນີ້ທາງອາຈານລາວກໍໄດ້ໃຫ້ທາງອາຈານລາວເພິ່ນໂທຕິດຕໍ່ໂອ້ລົມເລື່ອງເສົາແລ້ວພີ່ນ້ອງເນາະ. ມື້ນີ້ເປັນມື້ວັນອັນຫຍັງເກາະ ເພິ່ນເອີ້ນນະ ເພິ່ນລວມ. ໂດຍ ເນາະ ເພິ່ນຊິສະຫງັດມື້ນີ້ເນາະ ເພິ່ນຊິບໍ່ພາກັນໄປໃສເລີຍ ເພິ່ນຊິສະຫງັດຢູ່ຊື່ໆ. ໂດຍ ສະຫງັດນີ້ຄືຢູ່ຊື່ໆ ແບບວ່າບໍ່ໄດ້ເຮັດຫຍັງຫັ້ນນະພີ່ນ້ອງເນາະ. ຫາຢູ່ຫາກິນກໍບໍ່ໄດ້ແມ່ນບໍ່ມື້ນີ້? ໂດຍ ອອກແຮງງານກໍບໍ່ໄດ້. ໂດຍ ວັນອາທິດພີ່ນ້ອງເນາະ. ໂອ້ຍ ຝົນຕົກມາອີກແລ້ວບາດນີ້. ແຕ່ທາງເຮົາອັນທຳມະດາເນາະ ໄປໄດ້ທຸກທີ່ເນາະ ຫາຢູ່ຫາກິນຄືເກົ່າເນາະ. ເບິ່ງ ຍ່າງໄປເບິ່ງທາງໂຕະຕັ່ງພໍ່ຕູ້ເພິ່ນເຮັດໄວ້ກ່ອນ. ໂອ້ ນ້ຳຂັງໜ້ອຍນີ້ເນາະ. ໂດຍ ແລ້ວໄດ້ສັບເອົາດິນນີ້ແຫຼະສະລົງມາເລີຍ. ໂດຍ ໂອ້ ໝຸ່ນໝົດເກີບ. ເອົາ ບໍ່ເປັນຫຍັງພີ່ນ້ອງເນາະ. ເວົ້າເສື້ອວ່າເພິ່ນກໍຄໍດຳອີ່ໆຢູ່ ຍັງບໍ່ໄດ້ຊັກເທື່ອຢູ່ ຕັ້ງແຕ່ມື້ມາພຸ້ນນະ. ມັນຈະ ໂອ້ຍ ໄມ້ຖາງຕາໄດ໋ນີ້ ຕັດເອົາເດີນີ້. ໂດຍ ໂດຍ ໃສ່ໄປເອົາຜ້າເບິ່ງນ້ອງຕຸງກະ. ໂດຍ ຊິຕັດນີ້ ອັນຕະລາຍເດ້ນີ້ເນາະ ເກືອບຊິໝົດຖາງຕາຂ້ອຍມື້ນີ້. ລືມຍັງຕັດເດ້. ຢ່າ ມັນຈະ ຕ່ຳແນ່ພີ່ນ້ອງເນາະ. ມາ ອ້າຍຊິຈັດການໃຫ້ ຢາກລົມເນາະ. ໂດຍ ຜ້າຄົມໆເລີຍພີ່ນ້ອງເນາະ. ຍັງຕະປູບໍ່? ໂດຍ ຕະປູ. ຄຸເຂົ້າຕາຂ້ອຍ. ໂອ້ ໂຕະພໍ່ຕູ້ເພິ່ນເຮັດໜ້ອຍເນາະ. ໂອ້ ໂດຍ ພໍໄດ້ນັ່ງຈິບກາແຟຢູ່ໄດ໋ນີ້ເນາະ. ເປັນໄມ້ຕາຍ ເປັນໄມ້ທີ່ວ່າຕາຍໝາກນີ້. ເດີ ນ້ອງຕົ້ນກ້າເດີ. ໂດຍ ເອົາໄວ້ເຮັດພື້ນເດີນີ້. ພີ່ນ້ອງ ໄດ້ຢົມໄວ້ເຮັດຟືນ ມັນແຫ້ງເຮັດຟືນໄດ້ເດ້. ຟືນໄວ້ດັງໄຟ. ນີ້ເນາະ ມັນງາມຢູ່ເດ້ພີ່ນ້ອງເນາະ ອັນຮູບຊົງອັນຂອງຕົ້ນ ອັນນີ້ຊື່ນີ້ ມັນຊິຖືກໂທລະສັບນະ. ດຽວ ໄດ້ຢູ່. ໂອ້ຍ ຕົກຕຸ້ຍເລີຍ. ຕົກ. ເອົາ ນ້ອງຕົ້ນກ້າ ເອົາ ເດີ ເດີ. ໂດຍ. ພໍດີບາດນີ້ ມີແຕ່ເອົາໄມ້ຄ້ຳຂຶ້ນໄວ້ກໍໄດ້ບາດນີ້ ແຊະ ແມ່ ນີ້ບໍ່? ພໍແລ້ວ ໄວ້ຫຸ້ມນີ້ ມັນສູງຢູ່. ມັນສູງ. ເອົາແຕ່ໂຕຕ່ຳນີ້ແຫຼະ ແລ້ວກໍເອົາໄມ້ຄ້ຳຂຶ້ນບາດນີ້ ເອົາອອກກ່ອນ. ບັກຫຼານໄປເດີ ເຂົ້າປາກ. ນີ້ ໂອ້ ຄັກບາດນີ້ ພໍດີແລ້ວ ໄດ້ຮົ່ມນ້ອງຕົ້ນກ້າເອີຍ. ໂດຍ. ຍາຍນີ້ກໍຢາກມີໄມ້ທັງໃຫ້ມັນແໜ້ນໆພຸ້ນເດ້ນີ້. ໂດຍ. ໜັກ ຄ່ອຍເປັນຄ່ອຍໄປນີ້ແຫຼະ ໃຫ້ມັນແຈບມັນຈົມໃຫ້ມັນນີ້ແຫຼະ. ໂທ້ ໃສ ເປິເປື້ອນເນາະ. ໂດຍ. ນີ້ເຮົາຕັດລົງມາແລ້ວກໍກອງໄວ້ເຮັດຟືນນີ້ແລ້ວມັນແຫ້ງກໍເອົາໄປດັງໄຟເນາະ. ຢູ່ນີ້ດັງໄຟກໍໄດ້ນີ້ເນາະ. ໂດຍ ໄດ້. ດັງໄຟຢູ່ນີ້. ໂອ້ ທາງອາຍະເພິ່ນຂົນໄປຖິ້ມໄວ້ພຸ້ນພີ່ນ້ອງເນາະ. ໄດ້ອັນ ເປັນຈັ່ງໃດບາດນີ້ ປັບວ່າໂອເຄແລ້ວບໍ່ ອັນທາງພໍ່ຕູ້? ອັນນີ້ແຫຼະ ອັນວ່າຂີ້ດອກຂີ້ດິນນີ້ແຫຼະ ມັນພຽງກັນແລ້ວບໍ່ເຈົ້າວ່າ? ໂອເຄແລ້ວເນາະ. ຈັກຊິໄປຊວນເອົາໃນໃສເນາະ. ຊວນບ່ອນດິນເພິ່ນກໍຢ້ານເພິ່ນວ່າ. ຊວນເອົາບ່ອນນີ້ບໍ່ໄດ້ບໍ່ນີ້? ໂດຍ ນີ້ແຫຼະ ບ່ອນເປັນຫ້ອງນ້ຳ ແລ້ວກໍຊວນລົງໃສ່ເນາະ. ໂດຍ ໂດຍ. ຂໍນຳເຂົາ. ເນາະ ຈັກຈັ່ງໃດກໍຈຳເປັນກໍຕ້ອງຂໍເພິ່ນແຫຼະພີ່ນ້ອງເນາະ ເພາະວ່າເປັນດິນດອນຕອນຫຍ້າເພິ່ນເນາະ ຜິດຖຽງກັນມາແລ້ວມັນຍາກໆເດ້. ມື້ອື່ນນີ້ໄປໂຮງຮຽນບໍ່ນ້ອງຕົ້ນກ້າ? ໄປ. ໄປໂຮງຮຽນຈັກໂມງນ້ອງເຈົ້າໄປແຕ່ລະເທື່ອ? ແຕ່ລະເທື່ອກໍປະມານ 6 ໂມງ 50 ຮອດໂຮງຮຽນປະມານ 7 ໂມງ 7 ໂມງ 13 10 ນາທີປະມານນັ້ນ. ມັນໄກເນາະ. ໂດຍ. ຂີ່ລົດຈັກໄປນຳໝູ່ນີ້ແມ່ນບໍ່? ໂດຍ. ທາງອ້າຍທ່ຽວຂຶ້ນທ່ຽວລົງນີ້ກໍຖືຮູ້ສຶກວ່າໄກໄດ໋ພີ່ນ້ອງເນາະ ປະມານ 7-8 ກິໂລເນາະ. ເບິ່ງຊິໄລ່ໃຫ້ຟັງເດີພີ່ນ້ອງເດີ. ຈາກບ້ານນີ້ລົງໄປກໍໃສ່ບ້ານນັ້ນ ບ້ານອາໄລເນາະ ອາໄລ ບ້ານອາໄລ ບ້ານອາໄລນະ ບ້ານອາໄລໃຫຍ່. ໂດຍ. ອາໄລໃຫຍ່ ແລ້ວກໍບ້ານນີ້ອີກເນາະ ຕົ້ນກະ ບ້ານແກ້ງຫຼວງບໍ່? ບໍ່ແມ່ນແກ້ງຫຼວງ. ເລີຍບ້ານໜອງຫົວລົງໄປອີກພີ່ນ້ອງເນາະ. ບ້ານຫຍັງ? ບ້ານກະແລງບໍ່? ແມ່ນກະແລງ ກະແລງ. ແມ່ນກະແລງ ແລ້ວກະ ບ້ານ ບ້ານກະແລງ ແລ້ວກະບ້ານ ຮອດແກ້ງຈອງແລ້ວບໍ່? ແກ້ງຈອງ ໂດຍ ໂດຍ ໂດຍ. ນີ້ກໍ ແກ້ງຈອງ ຍັງ ຍັງບໍ່ຮອດເນາະ ຍັງບໍ່ຮອດ. ເລີຍກະແລງ ແລ້ວກະບ້ານຫຍັງກໍທີ່ວ່າເປັນໂຄ້ງຫັ້ນນະ ເລີຍໂຮງງານມັນຕົ້ນໄປພີ່ນ້ອງນະ. ບ້ານຫຍັງນໍ? ແລ້ວກະບ້ານເມືອງ ຫ້ວຍລາ ຫ້ວຍລາ. ໂດຍ. ຫ້ວຍລາ. ສາມສີ່ບ້ານພີ່ນ້ອງເນາະ ໄກໄດ໋ເນາະ ແຮ່ງດີຟ້າຝົນຕົກຊີ້. ໂອ້ ໝອກຢູ່ບົນເຂົາພີ່ນ້ອງເນາະ. ພູເຂົາຫຍັງເພິ່ນເອີ້ນນີ້ນ້ອງ? ພູເຂົາຫຍັງ ກໍບໍ່ຮູ້ນຳເຂົາຄືກັນ. ພໍ່ຕູ້ ຖາມພໍ່ຕູ້ເພິ່ນຊິຮູ້ເດີ. ຊ່ວຍ ຊ່ວຍ ເນາະ ດອ ເກາະນີ້ ເກາະນ້ຳນະດອກ. ເພິ່ນເອີ້ນພູຫຍັງນີ້? ໂດຍ ພູປ້ອມ. ພູປ້ອມ ພູປ້ອມ. ປ້ອມນີ້ຄືວ່າມັນຈະປ້ອມໆ ພີ່ນ້ອງ ມັນບໍ່ຍາວວ່າຊັ້ນຊະ ຄວາມໝາຍເພິ່ນນະ. ຮອດພຸ້ນເລີຍເດ້ ຮອດອັນຕະເລດເລີຍເດ້ ເຂົາຕັ້ງປືນໃຫຍ່ຢູ່ນີ້ ອັນນ່າ ມີຍົນ. ໂດຍ ໂດຍ ຍົນພ້ອມນະຫັ້ນ ພຽງໄດ້ຢູ່ຫັ້ນເດ້. ອໍ ຢູ່ເທິງພູມັນພຽງບໍ່? ໂດຍ ມີທາງຫວຽດນາມ. ໂດຍ ຄົມມໍລະກົດ. ທາງນີ້ເຂົາຍາມ ທາງນີ້ເຂົາຍາມ. ໂດຍ ເຂົາຂຶ້ນຈັບສະດຸ. ໂດຍ ສະຫຼຸບວ່າຢູ່ເທິງນີ້ມີລານຈອດເຄື່ອງບິນ ຫຼືວ່າລານຈອດເຮລິຄອບເຕີວ່າຊັ້ນຊະເນາະ. ເອົາ ມີທາງລົດຂຶ້ນໄດ້ບໍ່? ບໍ່. ມີແຕ່ຍ່າງຂຶ້ນກັບຂີ່ຍົນຂຶ້ນບໍ່? ຍ່າງກັບຂີ່ຍົນ. ໂອ້ ດຽວນີ້ສະໄໝນີ້ກໍມີແລ້ວທາງລົດ. ທາງລົດກໍເພິ່ນເອົາໄມ້ກະຈະ ໄມ້ກະຈະ. ເປັນປ້ອມປາການອີກບ່ອນໜຶ່ງ. ພູປ້ອມນີ້ຂຶ້ນຊື່ວ່າມັນປ້ອມຫັ້ນນະພີ່ນ້ອງເນາະ ມັນປ້ອມແລ້ວມັນສູງ. ແຕ່ລະພູນີ້ຊິບໍ່ສູງສ່ຳພູນີ້ເດ້ພີ່ນ້ອງເນາະ ຖ້າວ່າແຖວຖະໜົນຫົນທາງໃຫຍ່ຫັ້ນນະ. ຕາມທີ່ບ່າວເຜິ້ງສັງເກດເບິ່ງນະ ແຕ່ພູນີ້ເບິ່ງຄືນ້ອຍຢູ່ ແຕ່ວ່າມັນສູງເນາະ. ເຮົາເບິ່ງໄກ. ໂດຍ ເອົາ ຂຶ້ນໄປນີ້ເບິ່ງຄືຊິມີຊາກປະຫຼັກຫັງພັງຫຼາຍຢູ່ພີ່ນ້ອງເນາະ. ຊາກອາລິຍະທຳເພິ່ນນີ້ນະ ອາລິຍະທຳອີ່ຫຍັງສັກຢ່າງນີ້ ບ່າວເຜິ້ງເອີ້ນບໍ່ຖືກພີ່ນ້ອງເນາະ. ອັນໃດກໍພໍ່? ເຫຼັກໝາກຈັບ. ເຫຼັກໜາມໝາກຈັບນີ້ບໍ່? ເພິ່ນອ້ອມໄວ້ພີ່ນ້ອງເນາະ ເພິ່ນບຸກເບີກວ່າຊັ້ນຊະເນາະ. ໂດຍ ເອົາ ລົດຕັງເກົ່າ. ອໍ ລົດຕັງລົດຊາເພິ່ນ ລົດຖັງ ເວົ້າງ່າຍຊະພີ່ນ້ອງເນາະ. ລົດຖັງເພິ່ນມາເກັບກູ້ໄປຄືນເລີຍບໍ່? ອໍ ຄົນລາວເຮົາເກັບໄປໄວ້ພິພິທະພັນ ວ່າຊັ້ນຊະ ຈັດງານໂຊອີກຄືເກົ່າພີ່ນ້ອງເນາະ. ເກັບໄປໄວ້ບ່ອນຂອງເກົ່າ ເວົ້າງ່າຍໆຊະ. ຍ່າງຍາກເນາະ ມັນຢາກລົ້ມເນາະ. ໂດຍ ປະລຽດປຽດປາດເລີຍນີ້. ໂດຍ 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 ເພິ່ນແກ່ສາຍຍົນມາເນາະ. ເອົາ ອັນນັ້ນເປັນດິນໃໝ່ພີ່ນ້ອງເນາະ ຢາກລົ້ມແດ່ໜ້ອຍໜຶ່ງເນາະ ຢາກບວມໝຸ່ນໝົດແລ້ວເກືອບຂ້ອຍບັດ. ເອົາ ບໍ່ເປັນຫຍັງ ຕ້ອງພຸ້ນແຫຼະ ອີກສັກພັກພຸ້ນແຫຼະມັນຊິແຈບ ຝົນຖືກແລ້ວກໍເອົາແຫຼະ ກໍເລີ່ມແຈບແລ້ວບາດນີ້. ແຕ່ວ່າເປັນໄປໄດ້ຢາກມີໄມ້ມາຕຳຕຶກໆໆໆລົງໃຫ້ມັນນັ້ນແຈບໆກວ່ານີ້ເນາະ. ເນາະ ນ້ຳໃນນີ້ຢູ່ໃກ້ຢູ່ເນາະແມ່ຕູ້ເນາະ. ໄປເອົາຢູ່ຫັ້ນແມ່ນບໍ່? ເນາະ ດັງຟືນດັງໄຟນີ້ມີແຕ່ດັງຢູ່ດັງກິນຢູ່ເທິງເຮືອນພຸ້ນແຫຼະເນາະແມ່ຕູ້ເນາະ. ຝົນຕົກ. ເດ້ໆ ພີ່ນ້ອງເນາະ ຄ່ອຍໆເຮັດຢູ່ເຮັດກິນໄປເນາະ. ປຽກໝົດຊົງເຊື່ອ. ບໍ່ມີບ່ອນໄວ້ເນາະ. ໂດຍ ເພາະວ່າ ເອົາ ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ເຮັດຕັ້ງມັນ. ໂດຍ ຝົນຕົກກໍພໍບໍ່ໄດ້ເຂົ້າເລີຍ. ເອົາ ລາວຕາກຝົນເຮັດໂຕະວ່າຊັ້ນຊະ. ໂດຍ ເຮັດໂຕະ. ເອົາ ຂີ້ຫຍັງ ອັນຂີ້ມອດບໍ່? ຂີ້ມອດ ມັນມອດກິນ. ອໍ ໂທ້ ຂ້ອຍລຽວຂີ້ເລື່ອຍໄມ້ເດ້ ແທ້ມອດກິນໄມ້ເນາະ. ໂດຍ. ຜູ້ ມອດກິນໝົດແລ້ວ ຕົວນີ້ກໍໄດ້. ໄມ້ເປັນໄມ້ຢາງໂບງບໍ່ພໍ່ ຫຼືໄມ້ວິກນີ້? ໄມ້ວິກ ໄມ້ອັນນີ້ໄມ້ທຳມະດາ. ໄມ້ທຳມະດາ. ໄມ້ວິກມັນບໍ່ກິນນີ້ ໄມ້ວິກ. ໄມ້ວິກ ກິນ. ອັນນີ້ບໍ່ກິນເນາະ. ແຕ່ວ່າປວກກິນໃນລູກ. ມອດບໍ່ກິນໄມ້ວິກເນາະ ແຕ່ວ່າປວກກິນ. ປວກກັບມອດນີ້ຊິຄົນລະຊະນິດເດີພີ່ນ້ອງເດີ. ແຖວນີ້ເຮົາຝັງເສົານີ້ມັນກິນໄວເດ້. ນັ້ນແຫຼະ ທາງບ່າວເຜິ້ງກໍເລີຍຄິດວ່າຊິ ທາງລຸ່ມດິນນີ້ຊິຕັ້ງເປັນເສົາດິນ. ໂດຍ. ຕັ້ງເປັນອັນບ່າດິນຫັ້ນນະພີ່ນ້ອງເນາະ ຕັ້ງເປັນບ່າດິນນີ້ ປູນ ປວກຊິບໍ່ກັດ. ແບບເສົາຕັ້ງນັ້ນບໍ່? ແມ່ນແຫຼະ. ໂດຍ ແບບນັ້ນແຫຼະເນາະ ເຊິ່ງບ້ານເຮົາເອີ້ນແຕ່ຕີນເສົາ. ອັນນີ້ພໍຖົມຄືນ ມັນກັດແລ້ວ. ມັນກິນຢູ່ແລ້ວແຫຼະ ອັນນີ້ນະ. ມັນກັດແລ້ວ ເບື້ອງໃນມັນກັດ ແກ່ນໄມ້ດູ່ຂ້າງໃນກໍມັນກັດ. ໂອ້ ແກ່ນໄມ້ດູ່ກໍບໍ່ເຫຼືອດອກເນາະ. ໂດຍ ຫັ້ນເດ້ ດູ່ ກິນໝົດ. ເຂົາຊຸກໃນນີ້ຊື່ນະ ເຂົາຊຸກໃນນີ້ລົ້ມໂລດ. ເອີ ມືຄໍບາງ. ເອີ ເຕີພີ່ນ້ອງເນາະ. ຂຸດມາແລ້ວ ຂຸດໝົດ. ກຸດ ມັນກິນຈົນຫ້ຽນເບິດເນາະ. ແລ້ວ ໂດຍ ເກັ່ງ. ແຂ້ວມັນນີ້ຈັກເຮັດມາດ້ວຍຫຍັງພີ່ນ້ອງເນາະ. ເອົາ ມີແຕ່ຊິເອົາຕັ້ງເປັນເສົາດິນລົງກ່ອນ ແລ້ວກະເທປູນພີ່ນ້ອງເນາະ ເທປູນລົງໃສ່ບ່າເສົາເນາະ ໃຫ້ມັນແໜ້ນໜາ ລຸ້ນເບິ່ງນຳກັນອີກເນາະ. ແຕ່ທາງອາຈານໂທເສົາໃຫ້ແລ້ວແຫຼະມື້ເຊົ້ານີ້ເນາະ ທາງເພິ່ນຍັງບໍ່ວ່າງ ເພິ່ນວ່າອາທິດເນາະ. ເອົາ ເນາະ ເອົາ ມື້ອື່ນນີ້ເຂົ້າໂຮງຮຽນຄືເກົ່າເນາະ. ໂດຍ. ຕັ້ງໃຈຮຽນເດີນ້ອງເດີ. ໂດຍ. ເນາະ ເປັນໃດທາງພີ່ເພິ່ນໂທມາຫຼິ້ນມາແອ່ນນຳຢູ່ບໍ່ມື້ ມື້ນີ້ບໍ່ໄດ້ໂທ ສົ່ງ ແບບວ່າສົ່ງຂໍ້ຄວາມເອົາ. ໂດຍ ເນາະ ມື້ຄືນນີ້ທາງອ້າຍກໍບໍ່ໄດ້ແຊັດຫາເພິ່ນຊ້ຳເນາະ ມື້ຄືນນີ້ກໍໄດ້ ໜາວ ໜາວແຮງສະແງດໂພດ. ໂດຍ. ມຸດເຂົ້າຫ້ອງແລ້ວກໍແລ້ວເລີຍ ພາກັນກິນເຂົ້າ ຖ່າຍຄລິບ ແລ້ວກໍຕັດຄລິບ ແລ້ວກໍສາກແບັດໄວ້ ແລ້ວກໍແລ້ວເລີຍພີ່ນ້ອງເນາະ. ຕົ້ນຫຍັງເຮີ້ຍ? ຕົ້ນຫຍັງ? ພູຄ້ຽວນີ້ບໍ່ນີ້? ໂດຍ ພູ ພູທີ່ຜູ້ເຖົ້າເພິ່ນຄ້ຽວນີ້ເນາະ. ໂດຍ. ໂອ້ ງາມເດ້ນີ້ເນາະ ນີ້ ໃບພູເນາະ. ນີ້ເນາະ. ໝາກຕົ້ນນີ້ກະມັນຕົກໝົດແລ້ວ. ໝາກໄຂ່ອັນນີ້ເນາະ ໝາກໄຂ່ ບໍ່ຄ່ອຍນິຍົມກິນປານໃດ. ໂດຍ. ກິນແລ້ວມັນຢາກແຄ້ນເນາະ ຟ້າຝົນຕົກ. ໂອ້ ພີ່ນ້ອງເນາະ ຈັກເຮັດແນວໃດ. ເອົາ ລຸ້ນຕື່ມເບິ່ງນຳກັນອີກພີ່ນ້ອງເນາະ ທາງບ່າວເຜິ້ງກໍຊິເລັ່ງມືໃຫ້ໄວທີ່ສຸດກໍແລ້ວກັນເນາະ ເລື່ອງເສົາປູນເສົາດິນເນາະ ຫຼືວ່າທາງບ່າວເຜິ້ງຊິຊື້ເສົາມາຖິ້ມໄວ້ກ່ອນ ຢ້ານປວກຊິກິນບໍ່ຈັກນີ້ເນາະ ເສົາເອົາໄວ້ນີ້ເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງ ຊິຖ້າຖາມທາງອາຈານລາວເພິ່ນຕື່ມອີກ ເພາະວ່າເພິ່ນໂທຖາມໃຫ້ແລ້ວ ເພິ່ນຍັງບໍ່ວ່າງສາຍສົ່ງກໍໄດ້ເນາະ. ແຕ່ຊ່າງໃນບ້ານນີ້ບໍ່ມີບໍ່ພໍ່? ບໍ່ມີເນາະ ດຽວຊິໂອ້ລົມທາງຊ່າງບ້ານນ້ອງ ຊິລອງເບິ່ງຊ່າງບ້ານນ້ອງຫົວລອງເບິ່ງພີ່ນ້ອງເນາະ ວ່າຈັ່ງໃດ. ເອົາ ຄັນຊັ້ນທາງອັນອ້າຍຊິກັບກ່ອນເດີຊັ້ນເດີເນາະ ມື້ນີ້ຟ້າຝົນຕົກຫຼາຍ ຊິເຂົ້າບ້ານນ້ອງຫົວໄດ້ຢູ່ບໍ່ພີ່ນ້ອງເນາະ. ເອົາໄປ ອ້າຍໄປກ່ອນເນາະ ເອົາລະເບີດມາບັດນີ້ເນາະ. ເອົາໄປກ່ອນ ໂດຍ ໂດຍເນາະ. ເອົາໄປກ່ອນເດີ ພໍ່ຕູ້ ແມ່ຕູ້ເດີ. ໂດຍ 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 ສະບາຍດີເບິດສູ່ຜູ້ສູ່ຄົນ ເຈົ້າ ເຈົ້າ. ອຶບ ໃຊ່ລະ ເອົາ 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 ພໍ່ ເອົາ ເບິ່ງພີ່ນ້ອງເນາະ. ສຳລັບຄລິບນີ້ ຖ້າວ່າເພິ່ນເຄີຍລາກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໄປພີ່ນ້ອງ ສະບາຍດີເຈົ້າ.